ຖ້າວ່າເປັນແບບນີ້ຕະຫຼອດນີ້ ພວກເຮົາສອງຄົນນີ້ອາດຈະໄປບໍ່ລອດແນ່ນອນນະທຸກຄົນເອີຍ. ກາບທັກທາຍສະບາຍດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນ. ສຳລັບຕອນແລງວັນນີ້ ຂ້ອຍກໍພາອາເອື້ອຍມານອນຖຽງໄຮ່ເນາະ, ຖຽງໄຮ່ເກົ່າຂອງບ່າວປອກເນາະ. ຄັ້ງກ່ອນກໍເທື່ອໜຶ່ງແລ້ວ ເຮົາມານອນຢູ່ນີ້ເນາະ, ແລ້ວຄືນນີ້ອີກ ເຮົາມານອນ ມາໃຊ້ຊີວິດຢູ່ນີ້ ຊົມບັນຍາກາດຊ່ວງແລງໆເນາະ. ແລ້ວຈັ່ງໃດກໍຕ້ອງຂໍຂອບອົກຂອບໃຈເນາະ FC ທີ່ສະຫຼະເວລາເຂົ້າມາເບິ່ງມາຊົມ ຫຼືວ່າໃຫ້ກຳລັງໃຈມາຕະຫຼອດເນາະ. ແລ້ວເຮົາກໍບໍ່ມີຫຍັງຊິຕອບແທນ ມີແຕ່ຊິສົ່ງຄຳຂອບອົກຂອບໃຈ ຫຼືວ່າຄຳອວຍພອນນີ້ແຫຼະ. ແລ້ວຢາກອວຍພອນໃຫ້ FC ໝົດທຸກຄົນ ຈົ່ງມີສຸຂະພາບແຂງແຮງ, ຢ່າເຈັບຢ່າຈົນ, ເຮັດຫຍັງຫຍັງກໍຂໍໃຫ້ຈະເລີນກ້າວໜ້າ, ປາດຖະໜາສິ່ງໃດກໍຂໍໃຫ້ສົມຫວັງທຸກປະການເນາະ. ຈັ່ງໃດກໍຂອບໃຈຫຼາຍໆ ຫຼືວ່າຂອບຄຸນມາກໆເນາະ. ໂອເຄ ມີແຕ່ເຮົາຊິດຳເນີນວຽກງານຢູ່ນີ້ແຫຼະເນາະ ໃນຖຽງຂອງເພິ່ນ ແລ້ວກໍເບິ່ງບັນຍາກາດຊ່ວງແລງໆ. ບັນຍາກາດຊ່ວງ 4 ໂມງປາຍ 5 ໂມງຍັງ. ອາກາດດີໆ. ວ້າວ ທຸກຄົນເອີຍ. ແຕ່ລະຄັ້ງເຮົາມານອນຖຽງໄຮ່ ຖຽງໄຮ່ເກົ່ານີ້ ມີແມງອັນນີ້ມັນມາຢູ່ນີ້ໆ. ບໍ່ວ່າຖຽງຄົນອື່ນ ຫຼືວ່າຖຽງເຮົາກໍຕາມ ມີເບິດ. ຖ້າວ່າຖຽງແບບວ່າເຮົາຊິປະຊິຖິ້ມ ມີແມງອັນນີ້ມັນເຂົ້າມາຢູ່. ແມງຕະໂຕ ບໍ່ຮູ້ຊື່ເນາະ ຈັກເຂົາເອີ້ນວ່າແມງອີ່ຫຍັງ. ຫຍ້າຄາທີ່ເພິ່ນມຸງເບື້ອງນີ້ກະລືບໜຶ່ງເນາະ. ນີ້ບ່ອນທີ່ເພິ່ນມັດ ເບື້ອງນີ້ກະຄືກັນເນາະ. ກະພາກນີ້ຍັງແໜ້ນເດ້ທຸກຄົນ ສາມາດເອົາໄປໃຊ້ໃນຖຽງປີນີ້ອີກ ໄຮ່ໃໝ່ທີ່ເຂົາເຈົ້າຖາງໃໝ່ເນາະ ຍັງໃຊ້ໄດ້ ມອດມັນບໍ່ເຈາະ. ເຮົາດັງໄຟນີ້ແມ່ນດັງຢູ່ນອກ ນີ້ໆ ບ່ອນທີ່ເຂົາເຈົ້າຂຸດນີ້ ນີ້ຟືນຊອກໄວ້ ເຮົາບໍ່ໄດ້ດັງຢູ່ໃນ. ອັນນີ້ບ່ອນທີ່ເຂົາເຈົ້າດັງ. ມັນມີສອງບ່ອນ ບ່ອນດັງໄຟຢູ່ນອກກໍໄດ້ ຢູ່ໃນກໍດີ. ພື້ນທີ່ເຂົາເຈົ້າຢຽບເຂົ້າ. ຖ້າວ່າເຮົາສ້າງທີ່ພັກບ່ອນກອງເຟືອງແບບນີ້ກໍນອນອຸ່ນໄດ໋ທຸກຄົນ. ໂອ້ ມີກົກທອງເດ້ຢູ່ລຸ່ມ. ຊິຍ່າງເບິ່ງວ່າມີຍອດອ່ອນບໍ່ ເຮົາຊິເກັບເອົາ. ຝັ່ງເບື້ອງນັ້ນແມ່ນໄຮ່ທີ່ໝູ່ບ້ານເຮົາເຂົາເຈົ້າຖາງປີນີ້ເນາະ ອາຊີບຊາວໄຮ່ ແຕ່ລະປີຕ້ອງເຮັດຕະຫຼອດ. ເປັນຕາຢ້ານໃດໜອງນີ້ ແບບວ່າມີແນວສິ່ງທີ່ມັນບັງເບື້ອງເທິງ ດີບໍ່ດີອາດຈະເລິກກໍມີໂອກາດເດ້ ໜອງແບບນີ້. ຜັກບົງເພິ່ນປູກ ຢູ່ນີ້ກໍມີແຕ່ປາກັງເພິ່ນລ້ຽງ ເພິ່ນບໍ່ໄດ້ລ້ຽງປາແນວອື່ນ. ມັນເປັນບໍ່ຢູ່ນີ້ເນາະ ຖ້າວ່າເຮົາຂຸດເລິກ ມັນເປັນບໍ່ນ້ຳເນາະ ບ່ອນລຸ່ມສຸດຂອງໄຮ່ເພິ່ນ. ໂອ້ ສັດໄດ້ມາກັດມາກິນຍອດຂອງມັນ. ມີຢູ່ຍອດ ແຕ່ວ່າມັນຢູ່ສູງ ຍອດຕ່ຳໆນີ້ມີ ແຕ່ວ່າບໍ່ຫຼາຍ. ສຽງລົດດັງແຮງຂະໜາດ. ເກັບໄດ້ສ່ຳນີ້ ມັນຢູ່ສູງນີ້ຫຼາຍຢູ່ ມັນຢູ່ສູງ ແຕ່ວ່າເຮົາເກັບບໍ່ໄດ້ ເກັບແຕ່ຍອດຕ່ຳໆ. ຖ້າວ່າເຮົາຖາງຫຍ້າອັນນີ້ອອກ ແລ້ວກໍຢຽບ ຢຽບ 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 ມັນມີໂອກາດເດ້ ກົບຂຽດມັນອອກຢູ່ນີ້ ເວລາເຮົາເຍືອງກາງຄ່ຳກາງຄືນ. ປາດໂທ້ ທຸກຄົນເອີຍ ເຕັມແຕ່ແມງອັນນີ້ ມັນຢູ່ນີ້. ເຮົາຍ່າງມາຮອດນີ້ປຸບ ເຮົາຍິນສຽງທີ່ມັນແລ່ນນີ້ ນີ້ໆ. ປາດໂທ້ ຄວາມມັນຫຼາຍ ເຕັມເລີຍ ມັນຢູ່ບໍລິເວນນີ້ ນີ້ ບໍລິເວນນີ້ເຕັມ. ອາເຕີຍເພິ່ນດັງໄຟສອງບ່ອນ ອັນນີ້ແມ່ນກຳລັງລວກໄຂ່ກັບຍອດທອງ ໄຂ່ກັບຍອດທອງ. ສ່ວນຜັກກາດນີ້ແມ່ນເຮົາຊິຕົ້ມເນາະ ຕົວນີ້ລວກຈ້ຳແຈ່ວ. ບັນຍາກາດຊ່ວງ 5 ໂມງແລງ ທຸກວັນ ທຸກວັນເຮົາເຂົ້າປ່າເຂົ້າໄຮ່ ແລ້ວກະຖ່າຍຄລິບໄປພ້ອມ ແຕ່ວ່າຕອນນີ້ກະຮູ້ສຶກວ່າທໍ້ຄືກັນເນາະ ເຮົາຖ່າຍຄລິບລົງຢູທູບກະຍອດວິວນ້ອຍລົງ ນ້ອຍລົງ ຈັກຊິເຮັດຈັ່ງໃດຕໍ່ແຫຼະບາດນີ້ທຸກຄົນເອີຍ. ຢາກຂໍຄຳແນະນຳເນາະ ຊ່ວຍແນະນຳໃຫ້ເຮົາເຮັດຄລິບແບບໃດມັນຈຶ່ງປັງເນາະ ເພາະວ່າເຮົາກະມີວິທີທາງແບບການຫາເງິນກະຄືການເຮັດຄລິບນີ້ແຫຼະ ແຕ່ວ່າເຮົາກະບໍ່ຮູ້ຊິດຳເນີນເຮັດຄລິບແບບໃດຕໍ່ເນາະ. ຈັ່ງໃດກະຢາກຂໍກຳລັງອົກກຳລັງໃຈເນາະ ຈາກພີ່ໆ FC ຫຼືວ່າພໍ່ແມ່ພີ່ນ້ອງໝົດສູ່ຄົນເນາະ ຊ່ວຍໃຫ້ກຳລັງໃຈວ່າເຮົາຊິດຳເນີນເຮັດຄລິບແບບໃດ ຢາກເບິ່ງແບບໃດກໍສາມາດຄອມເມັນບອກເນາະ ແລ້ວເຮົາຊິເບິ່ງວ່າຄອມເມັນແບບໃດຄົນມັກຫຼາຍທີ່ສຸດນີ້ ເຮົາຊິເຮັດແບບນັ້ນເລີຍເນາະ. ອື້ອຍເພິ່ນເອົາຜັກກາດອີກມາລວກໃສ່ ເພາະວ່າຜັກອັນທ້ອງຫັ້ນມັນບໍ່ຫຼາຍປານໃດ. ມືເບື້ອງໜຶ່ງຫັ້ນຈັບ ຂາໄກ່ເຮົາເອົາມາຈາກບ້ານ. ໂອ້ ສຽງຄັນຄາກ ມັນຮ້ອງໃນຫ້ວຍ. ເອົາແລ້ວ ຕົ້ມໄກ່ໃສ່ຜັກກາດ ຜັກກາດຊອມດອກນີ້ ຜັກກາດທີ່ແຊບສຸດ. ນົກກະປູດ ມັນຮ້ອງ ໃກ້ມັນຊິນອນ ມັນຮ້ອງ. ເອົາຜັກລົງນີ້ບາດນີ້. ອັນນີ້ແຈ່ວ. ກິ່ນຫອມຂະໜາດໃດ ຂອງກິນຕອນແລງວັນນີ້. ເອົາ ມາ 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 ທຸກຄົນ ມາກິນເຂົ້າແລງນຳກັນ. ຮູ້ສຶກວ່າຫິວແຮງແລ້ວທຸກຄົນເອີຍ. ຊ່ວງຫິວນີ້ຄືຊິກິນຫຼາຍຢູ່ ແນວນີ້. ຕັມເລີຍ ສຽງຄັນຄາກຮ້ອງ. ກັບໄຂ່ນີ້ເຮົາຕ້ອງໃສ່ໂຕນີ້ນະ ຈຶ່ງນົວ. ເຂົ້ານີ້ຍັງເຫຼືອ ເຫຼືອໜ້ອຍໜຶ່ງ ສ່ວນຂອງກິນນີ້ເບິດກ້ຽງ ເຫຼືອແຕ່ແຈ່ວ. ປາດໂທ້ ທຸກຄົນເອີຍ ຄັນຄາກຮ້ອງ. ເສຍດາຍເຮົາບໍ່ໄດ້ໄປຖາງຫຍ້າ ຄັນເຮົາຖາງຫຍ້າອອກຕາມແຄມຫ້ວຍນີ້ ເຮົາເຍືອງເຮົາເຫັນງ່າຍເດ້ຄັນຄາກ ແຕ່ວ່າຕາມແຄມຫ້ວຍມັນຮົກ ເຖິງວ່າເຮົາໄປເຍືອງກໍເຮົາບໍ່ເຫັນງ່າຍ. ອີ່ມເຕັມທີ່ ມາໃຊ້ຊີວິດແບບສະຫງົບສະຫງົບ ໃນປ່າໃນໄຮ່ນີ້ແຫຼະ ອາຊີບຂອງຊາວໄຮ່ເຮົາ. ເອົາຜ້າບັດມາປູເພື່ອເຮົານອນອຸ່ນ. ຜ້າຫົ່ມສອງຜືນ ຜ້າບັດຜືນໜຶ່ງ ເຮົາປູ ໜ້າຈະໂອເຄ ນອນໄດ້ສ່ຳນີ້. ຜ້າຫົ່ມຜືນໜຶ່ງ ອັນນີ້ເຮົາຊິເຮັດໝູນຫົວຊະ ເຮົາປົກຜືນດຽວກໍພໍ ນອນນຳກັນ ມັນຈຶ່ງອຸ່ນດີ. ນອນ ອາລາ ອາລາ ຕາກຳລັງຫງາຍ. ເອີຍ ທຸກຄົນເອີຍ ນອນໄຮ່ນອນປ່າ ອາກາດເຢັນໆ. ເຮົານອນນີ້ ເຮົານອນຕິດກັນ ເພື່ອອັນນັ້ນ ຮ່າງກາຍເຮົາອຸ່ນ. ຖ້າວ່າເຮົານອນຄົນດຽວນີ້ໜາວໃດ໋ ນອນສອງຄົນແບບນີ້ນີ້ພໍອຸ່ນ. ເພາະວ່າຢູ່ປ່າຢູ່ໄຮ່ ຫຼືວ່າຢູ່ບ້ານກໍຕາມ ຖ້າວ່າເຮົານອນໃກ້ກັນ ອຸນຫະພູມເຮົາທັງສອງນີ້ມັນມີຄວາມອຸ່ນຫຼາຍຂຶ້ນ. ນອນຟັງສຽງຄັນຄາກນີ້ແຫຼະ ຫຼືວ່າພາສາໄທເຂົາເອີ້ນວ່າຄາງຄົກ. ໂອ້ຍ ທຸກຄົນເອີຍ ເບິ່ງຍອດວິວນີ້ຕ່ຳລົງ ຕ່ຳລົງ. ຖ້າວ່າເປັນແບບນີ້ຕະຫຼອດນີ້ ພວກເຮົາສອງຄົນນີ້ອາດຈະໄປບໍ່ລອດແນ່ນອນນະທຸກຄົນເອີຍ. ໂອເຄທຸກຄົນ ມີແຕ່ຊິປິດໄຟແລ້ວກະນອນເລີຍ. ຄືຊິຫຼາຍຢູ່ຄັນຄາກ ຄັນວ່າເຮົາລົງໄປເຍືອງ ແຕ່ວ່າມັນຮົກ ເຮົາບໍ່ເຫັນງ່າຍ. ມີໂອກາດເຮົາຊິໄປຖາງຫຍ້າ ແລ້ວກໍໄປເຍືອງເບິ່ງນີ້ເຫັນງ່າຍ. ແຕ່ວ່າບາງຄົນກໍເຂົາບໍ່ກິນຄືກັນເດ້ ຄັນຄາກ ຢູ່ບ້ານເຮົານີ້ ຄືຊ່ວງຂ້ອຍໄປຮຽນຢູ່ຫວຽດຄືກັນ ຄົນອື່ນເຂົາເຫັນເຮົາກິນຄັນຄາກນີ້ ເຂົາເວົ້າວ່າ ແນວໃດເຈົ້າຄືກິນໄດ້? ໂອ້ຍ ເຮົາວ່າເຮົານີ້ຄົນບ້ານນອກບ້ານນານີ້ ກິນໄດ້ໝົດ ຍົກເວັ້ນສິ່ງທີ່ເຮົາຄະລຳເນາະ. ອັນໃດແບບເຮົາບໍ່ຄະລຳນີ້ກິນໄດ້ໝົດ. ນອນ.